ກະດົນເນາະ ເພາະວ່າຊ່ວງນີ້ເຮົາບໍ່ຄ່ອຍວ່າງມາ. ຕອນນີ້ກຳລັງຊິໄປເຮັດເພງໃໝ່ແລ້ວເນາະ ສົມການລໍຄອຍລະ. ນັກຮ້ອງເຮົາກະອາດຈະວິນໆໜ້ອຍໜຶ່ງ ຂ້າງຫຼັງເນາະ ເປີດໜ້າຕິ ເຂົາບໍ່ຮູ້ ປິດໜ້າຫາວ່າແສງຫຍັງເດີ. ໂອເຄ ອັນນີ້ກະສະມາຊິກໃໝ່ເນາະ ກຳລັງໄດ້ມາໃໝ່ໆ ປາເມຍມາໃໝ່ໆ ເອີຍ ຍັງຢູ່. ຢາກໃຫ້ສິນລະປິນອີກຄົນໜຶ່ງເນາະ ມາໃໝ່ ໄດ້ຕິດຕາມນະ. ເຮົາກຳລັງເດີນທາງໄປຫາອາຈານອັດເພງຈາກປາກເຊເນາະ ຕອນນີ້ເຮົາຊິໄປອຸບົນ. ທ້ອງຟ້າສວຍງາມມື້ນີ້. ງາມເນາະ ກ້ອງມັນເນາະ ວ່າເບິ່ງແນມບໍ່ເຫັນ ກ້ອງມັນດຽວເລີຍ. ຕັ້ງມາ ເນາະ ຕັ້ງມາ ຕັ້ງມາ. ເຮົາບໍ່ຮອດບ່ອນເກັບເງິນແລ້ວ. 20,000. 20,000 ຈ້າ. ສະຫວັດດີຄັບ ສະຫວັດດີຮະ ສະຫວັດດີຮະ. ເອີ ເຮົາຍັງຢູ່ຝັ່ງນີ້ຢູ່ເນາະ ເຮົາຕ້ອງໃຊ້ເງິນກີບເນາະ. ກີ້ເຮົາກະຈ່າຍປີ້ໄປກ່ອນເນາະ ແລ້ວກະ ຖ້າໃຜເຄີຍຂ້າມມາປາກເຊອາດຈະຮູ້ວ່າຕ້ອງເສຍເງິນຄ່າທາງຝັ່ງນີ້ເນາະ. ດຽວຂ້າມໄປຝັ່ງນັ້ນເຮົາຊິເວົ້າໄທເນາະ ຕອນນີ້ເຮົາຍັງເວົ້າລາວໄດ້ຢູ່. ເວົ້າໄທເວົ້າລາວກະພາສາເຂົ້າໃຈຮູ້ເລື່ອງຢູ່ ບໍ່ແມ່ນພາສາອັງກິດ ບາງຄົນຊິຟັງບໍ່ຮູ້ເລື່ອງ. ຖ້າເຮົາໃກ້ຊິຮອດດ່ານແລ້ວເນາະ. ຕອນນີ້ເຮົາກະເລາະຮອດບ່ອນທີ່ຈ້ຳໃຫ້ພາສະປອດດ່ານຝັ່ງລາວແລ້ວເນາະ. ແຕ່ເຮົາຊິຂ້າມໄປ ເພາະວ່າທີມງານ ໄປຈ້ຳໃຫ້ນ້ອງໜ່ອຍຕິ. ຈ້ຳ ຈ້ຳ ຈ້ຳ. ທີມງານເຮົາມາຖ້າຮັບຢູ່ຝັ່ງນັ້ນແຫຼະ ອາຈານນັກດົນຕີຂ້າມ ເພິ່ນຖ້າຢູ່ຝັ່ງນັ້ນ. ເຮົາຮອດ ດຽວຫາບ່ອນຈອດລົດ. ຈ້ຳ. ໂອເຄ ຮອດແລ້ວ ເອົາມາເລີຍ ຈ້ຳ. ມາຢູ່ ຕມ ຝັ່ງລາວເນາະ. ອໍ ເກືອບລົດຕຳເນາະ ເອົາແຕ່ວີລັອກ ບໍ່ເບິ່ງລົດເບິ່ງລາ. ດຽວເຮົາຊິໄປຈ້ຳພາສປອດ ເພາະວ່າຂ້າງໃນເພິ່ນອາດຈະຫ້ອຍຖ່າຍຮູບຖ່າຍຮອຍຢູ່ບໍ. ໂອເຄ. ຕອນນີ້ເຮົາກະຈ້ຳພາສປອດ ແລ້ວກະເອກະສານຮຽບຮ້ອຍແຈ້ງແລ້ວເນາະ ກຳລັງຊິເຂົ້າໄປຝັ່ງໄທ ຝັ່ງລາວເຮົາແລ້ວແລ້ວ. ຕອນນີ້ຂຽວຈັກເດກະຢູ່ຖ້າຢູ່ດ່ານເນາະ ຕອນນີ້. ດຽວໆໆ ຂຽວຈັກເດ ຂຽວຈັກເດ ຍ່າງໄກ ຂຽວຈັກເດຖ້າຢູ່ນີ້ ຖ້າໄດ້ຄືນນີ້ ນອນຖ້າຢູ່ດ່ານເຂົາບໍ່ໃຫ້ເຂົ້າ. ເພງໃໝ່ຂອງຂຽວຈັກເດ ຕິດຕາມໃນເພຈຈັກເດ KC ເນາະ ພິມເຂົ້າໄປແລ້ວກະອາດຈະເຫັນທີມງານ. ຕອນນີ້ກະສິນລະປິນໃໝ່ເຮົາກຳລັງຊິປັ້ນເນາະ ອອກມາຈາກຟາມ. ນີ້ກະນ້ອງ ດຽວໆໆ ຢູ່ດ່ານແທ້ໆ ດຽວຖືກຈັບ ບິດໜ້າ. ດຽວເຮົາຊິເຂົ້າ ມັນຊິມີດ່ານ ຫຍັງເກາະ ຮ້ານຄ້າທີ່ວ່າຂາຍພວກເບຍຢ່າງດຽວ ເຮົາຊິຊື້ຝາກອາຈານນັກດົນຕີເຮົາຟັງນະ. ດຽວມາຊື້ເບຍຝາກລາວກ່ອນດູ. ແຕ່ເຮົາຍັງຢູ່ຝັ່ງລາວຢູ່ເນາະ ຈັກໜ່ອຍເຮົາຊິຍ່າງຂ້າມໄປຝັ່ງໄທ ຝັ່ງໄທທາງນັ້ນ. ເອີຍ ບໍ່ແມ່ນ ເຮົາຕ້ອງໄປຊື້ເບຍກ່ອນ ຊື້ເບຍໄປຝາກລາວກ່ອນ. ເຮົາຕ້ອງຊື້ຂອງຝາກໄປຕ້ອນ ເອົາເບຍໄປໄດ້ດີວະ. ຕອນນັ້ນລາວເວົ້າກັບເຮົາ ລາວຢາກໄດ້ເບຍໄປໄດ້ເກາະ ຂຽວ ເບຍນີ້ປະ ອັນນີ້ປະ ເບຍໂກປະ ເອົາເບຍໂກຫຼືເອົາເບຍຫຍັງ? ເບຍໂກນີ້ລະ ເບຍໂກ. ເບຍໂກແພັກເທົ່າໃດເກາະ? ອັນນີ້ເກາະ 320. 320. ເອົາແບບນີ້ລະ ຫິ້ວໄປດີ ຂອງຝາກ ຂອງຝາກນັກດົນຕີ ໄປຝາກອາຈານ. ຫິ້ວໄດ້ແມ່ນບໍ່ແມ່ຄ້າ? ຫິ້ວໄດ້ແມ່ນບໍ່? ມັນບໍ່ຂາດແມ່ນບໍ່? ອັນໃດເກາະ? ຄົນລະສອງ ຂ້າມໄດ້ຄົນລະສອງແພັກແມ່ນບໍ່? ເອົາອີກແພັກໜຶ່ງກໍໄດ້ ເອົາມາໃຫ້ອີກແພັກໜຶ່ງ. ແມ່ນ ແມ່ຜູ້ສາວຂາຍເຄື່ອງ ຍິ້ມໃຫ້ດູ ເອີ ຊັ້ນຕົວະ. ຜູ້ນີ້ເປັນໃຜເກາະ? ເປັນ 640 ບາດ. ແປັບໜຶ່ງ. ເສຍໂຊຕົງຫຍັງ ແລ່ນ. ຫຼັງຈາກເຮົາໄດ້ຂອງຝາກອາຈານນັກດົນຕີເຮົາແລ້ວ ຊື້ມາສອງ ຊື້ເບຍເຫຼົ້າໂກ ໂກແມ່ນບໍ່? ມາ ມາ ດູເນາະ ຊື້ມາສອງແພັກນະ ເພາະວ່າເຂົາໃຫ້ຂ້າມ ໃຫ້ຖືຂ້າມໄດ້ຄົນລະສອງແພັກ ເຂົາແນະນຳເມື່ອກີ້ເນາະ ເພາະວ່າເຮົາກໍບໍ່ເຄີຍຊື້. ທາງຂ້າງທາງກໍຊິຂາຍປະມານພວກອຶ່ງຍ່າງ ເຫັດເຜາະ ຊ່ວງນີ້ລະດູເຫັດເຜາະມັນມາ. ເຫັດປວກອອກໃໝ່ໆແມ່ນບໍ່ນີ້? ກຳລັງອອກບໍ່? ໄຂ່ມົດແດງຕົວນີ້ ຕາມ ຍັງຢູ່ຝັ່ງນີ້ຢູ່ເນາະ. ລາວກໍຊິມີແມ່ຄ້າຂາຍປະມານ ຂໍຖ່າຍແດ່ເດີ ເຫັດປວກ. ຂາຍໂດດ ຂາຍໂດດ ເອົາມາ. ເຫັດເຜາະຫຼາຍເນາະ. ດຽວເຮົາຝັ່ງນີ້ທາງອອກໄປໄທແລ້ວເນາະ ເຮົາກໍຊິຜ່ານອຸໂມງ. ທາງເຂົ້າທາງອອກ ເຮົາຊິຜ່ານລອດອຸໂມງໄປເນາະ. ໂທດນະຈ໊ະ ຂໍໃຫ້ໜ່ອຍຈ້າ ໂທດ ໂທດ. ເຮົາເດີນຜ່ານ ຍ່າງລອດອຸໂມງໄປທາງ ເພາະວ່າເຮົາເອົາລົດເຮົາຈອດໄວ້ຝັ່ງນັ້ນເນາະ. ພໍດີທີມງານ ອາຈານນັກດົນຕີເພິ່ນຖ້າຢູ່ຝັ່ງນັ້ນເນາະ ເພິ່ນເອົາລົດມາຮັບ ກໍເລີຍເຮົາກໍບໍ່ໄດ້ເອົາລົດຂ້າມມາ ເຮົາກໍຈອດໄວ້ຝັ່ງນັ້ນ. ເຮົາມາໂຜ່ຝັ່ງ ຂ້າມມາແມ່ນເຂດຝັ່ງໄທເນາະ ຝັ່ງທາງນີ້ລະ. ດ່ານ ຕມ ຊ່ອງເມັກ. ດຽວຂຽນໜັງສືພາສປອດກ່ອນຄາວໜຶ່ງ. ແມ່ນ ເຮົາກໍຈ້ຳພາສປອດຫຍັງ ແລ້ວກະອີ່ຫຍັງທຸກຢ່າງແລ້ວ ໜັງສືເອກະສານແລ້ວເບິດແລ້ວ ເຮົາກໍຂ້າມມາຢູ່ຝັ່ງໄທແລ້ວ ຕມ ຊ່ອງເມັກ. ດຽວອາຈານນັກດົນຕີເພິ່ນຢືນຖ້າຢູ່ຂ້າງເຊເວັ່ນເນາະ ຕອນນີ້ເພິ່ນກຳລັງຊິ ອາກາດຮ້ອນ ຫງຸດຫງິດແລ້ວບໍ່ຈັກ ແຕ່ວ່າຍັງເອົາຊື້ຂອງມາຝາກເຢັນໆ. ນັກຮ້ອງເພິ່ນຫຼໍ່. ດຽວຊິງເກິນໃໝ່ເຮົາໄວໆ ເຮົາກຳລັງໄປອັດ. ໃຈເຢັນ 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 ຊິໄດ້. ສະຫວັດດີຄັບ. ສະຫວັດດີຈ້າອາຈານ. ຊື້ມາຝາກແລ້ວຫົກຂວດ 12 ຂວດ ກິນຄົນດຽວນີ້ເມົາແນ່ນອນ. ແໝ ອາຈານນັກດົນຕີເຮົາຖ້າແລ້ວເນາະ. ຖ້າດົນບໍ່ອ້າຍ? ບໍ່. ລອບໃດລອບນັ້ນເນາະ. ເອີ ກູຢາກມາຮັບພວກນີ້ແລ້ວວະ. ຄົນດຽວ ລົດມັນຊິບໍ່ພໍກັນ ເອົາເມຍມານຳຈັ່ງໃດ ໂອ້ຍເນາະ. ເອົາ ເພິ່ນຕິດທຸລະງານສົບພີ່ນ້ອງຢູ່. ໂອເຄ ອາຈານໂອຕີເພິ່ນນຳຮັບແລ້ວເນາະ ອຸບົນລາຊະທານີ. ໂອເຄ ເຮົາຊິ ເອົ້າ ລືມ ຝັ່ງນີ້ເຂົາຕ້ອງຂຶ້ນທາງນັ້ນເນາະ ມັນຕ່າງຈາກຝັ່ງລາວເຮົາໜ້ອຍໜຶ່ງ. ດຽວເອົາຂອງມາປະນີ້ ໂອເຄ ຄ່ອຍໆ ຄ່ອຍໆ ຂຽວ ໂອເຄ ຂຶ້ນມາ. ອອກມິວສິກນຳບໍ່ ເພງເຈົ້າ ສອງເພງ ແສນວິວແລ້ວບໍ່? ບໍ່ເຫັນ ແຊມາໃຫ້ຟັງໃຫ້ເບິ່ງນຳບໍ່? ໄປ ໂກ ສູ່ສະຕູດິໂອ ເຮົາຊິພາໄປກິນຫຍັງເກາະ ຮ້ານທີ່ເຮົາກິນຕອນນັ້ນນະອາຈານ ອ່ອມເນື້ອເນາະ. ໂອ້ຍ ແຊບຄັກແມ່ ຂົມຄັກ. ທາງຫຼັງສີ່ຄົນນັ່ງແຫຍ່ກັນໜ້ອຍໜຶ່ງເນາະ. ບໍ່ຫຍັງ ດຽວເຮົາຊື້ລົດຕູ້ແລ້ວເຮົາດັງ ນາຍຊື້ລົດຕູ້ໄປຫາອາຈານ ຈ້າງນະ ຈ້າງອາຈານໄປຢູ່ຝັ່ງລາວເລີຍບັດນີ້ ຂ້າມໄປຝັ່ງນັ້ນ. ຂາຍໂລດ ຖ້າຊິໄປເຮັດໃຫ້ ມັນບໍ່ໄກ ທ່ຽວໄປຫັ້ນ. ແມ່ນ ແມ່ນ ມັນຕ້ອງຄິດ. ຕອນນີ້ເຮົາກໍເຖິງ ກິນເຂົ້າກ່ອນ ກິນເຂົ້າ ປ່ຽນມາເປັນກິນພວກຂອງກິນກໍຊິປະມານນີ້ລະ. ດຽວ ມີອ່ອມເນື້ອ ອ່ອມເນື້ອແຊບ ໆ ອ່ອມເນື້ອກໍແຊບຢູ່. ແລ້ວກໍດາບດິບ ຕັບຫວານໜ້ອຍໜຶ່ງ ກັບເບຍລາວເບຍໂກ ແຊບໆ ຈັກບາດ. ແລ້ວແນວເຈົ້າມີໃຜຄອງຖ້າຢູ່ ມັນກໍເຈັບລະສູ ເມື່ອຮູ້ວ່າເຈົ້າມີເຂົາທຸກວັນ. ແຄ່ຮັກສັ້ນໆ ອ້າຍມາເພື່ອຂັ້ນເວລາຂອງເຈົ້າແມ່ນບໍ່? ບໍ່ໄດ້ຄິດຕໍ່ ຊິພາໄປຕໍ່ຂ້າງໜ້າ ແຄ່ຮັກສັ້ນໆ ແມ້ທາງຊິຕັນ ຢາກໃຫ້ຮູ້ອ້າຍຮັກເຈົ້າ ທໍ່ດາວທັງຟ້າ ພໍເຂົ້າໃຈທີ່ເຈົ້າບອກລາ ຮູ້ດີວ່າຮັກເຮົາຕ້ອງອະວະສານ. ຍັງໂສດຢູ່ ກູຮູ້ແລ້ວພວກມຶງຮັກກັນ ບໍ່ຕ້ອງປານນັ້ນກໍໄດ້. ຮອບນີ້ເປັນຮອບຂຽວຈັກເດຮ້ອງເນາະເພງ ນັກຮ້ອງຮ້ອງເພງແລ້ວລະ. ເອົາອີກບໍ່ ເອົາອີກບໍ່ ຍັງຕ່ຳຢູ່ເນາະ. ໄດ້ຢູ່ ໄດ້ຢູ່. ຮອບນີ້ທີ່ຂຽວຈັກເດເນາະ ອັນນີ້ຮ້ອງແລ້ວ ເສັດສົມບູນແລ້ວ ຖ້າວ່າ ຈັ່ງໃດເຮັດແລ້ວ MV ແລ້ວລົງໃຫ້ເບິ່ງນະ. ຍັງອີກສອງຄົນເນາະ ນັກຮ້ອງຄູ່ແຝດ ມັນຈັ່ງຊິເຕັມທີ່. ຂຶ້ນ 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 ຂຶ້ນ. ໂອເຄ. ຈັດ. ຫຼັງຈາກເຮົາອັດສຽງຮຽບຮ້ອຍໄປແລ້ວ ເບິດທຸກຜູ້ທຸກຄົນລະ ຕອນນີ້ເຮົາກຳລັງນັ່ງສະໂລຖ້າຢູ່ ຖ້ານັກຮ້ອງເຮົາຄົນໜຶ່ງໄປຊື້ໂທລະສັບໃໝ່ ໂທລະສັບໜ່ວຍເກົ່າມັນເຈັງໄປລະ. ມາຢູ່ໃນເຂດຂອງຫຍັງວະ